ມາຮອດແລ້ວ ຫໍພິພິທະພັນສິລະປະລາວ. ໃນທີ່ສຸດກໍມາຮອດແລ້ວ ຫໍພິພິທະພັນສິລະປະລາວ. ແມ່ຄ້າຢາກມາບ່ອນນີ້ດົນໆເນາະ ແຕ່ວ່າຍັງບໍ່ມີໂອກາດໄດ້ມາເທື່ອ. ເຂົ້າມາທຳອິດເຮົາກະທຳການຊື້ປີ້ກ່ອນເລີຍ. ຄ່າປີ້ເຂົ້າຊົມແມ່ນຕາມປ້າຍເລີຍເດີ. ສຳລັບຄົນລາວແມ່ນເສຍເຄິ່ງຄ່າເນາະ. ມື້ນີ້ມາກັບທີມແມ່ໆ ເຂົ້າມາເພິ່ນກະຄົ້ນກະເປົາເນາະ ເພາະວ່າເພິ່ນບໍ່ໃຫ້ເອົາກະເປົາລາກເຂົ້າໃນເນາະ ໄດ້ຫິ້ວເຄື່ອງເຂົ້າໄປທາງດ້ານໃນ. ແລ້ວເຮົາກໍຂີ່ລົດກອບເຂົ້າໄປ ແລ້ວກໍຍ່າງໄປອີກໜ້ອຍໜຶ່ງເນາະ. ເຂົ້າໄປຊົມກັນເລີຍ. ບັດນີ້ໂຊນນີ້ຈະເປັນໂຊນໄຮໄລ ໂຊນທຳອິດ ກ່ອນຊິເຂົ້າໄປຊົມສະຖານທີ່ຕ່າງໆເນາະ ເປັນໂຊນໄຮໄລ ຈຸດສູນລວມ ງາມໆ ອະລັງການຂະໜາດເລີຍ. ງົດງາມສົມຄຳລ່ຳລື ອະລັງການສຸດໆ ສີໄມ້ລາຍມືຂອງຄົນລາວ. ບັນດາແມ່ໆກໍຖ່າຍຮູບຢ່າງໃຫຍ່ເລີຍ ແຕ່ກໍຄຸ້ມຄ່າເນາະທຸກຄົນ ໄດ້ຮູບງາມໆ ໄດ້ຄລິບງາມໆ ກັບໄປທຸກຄົນເລີຍ. ຫ້າມພາດເລີຍເນາະ ຈຸດນີ້ຈຸດໄຮໄລ. ແລະໂຊນນີ້ກໍເປັນໂຊນລາຍລາວ ໄປເບິ່ງກັນເລີຍ. ເຊິ່ງໂຊນນີ້ເພິ່ນຈະນຳໄມ້ຫາຍາກຕ່າງໆ ມາແກະສະຫຼັກເປັນຮູບບູຮານວັດຖຸ ພະພຸດທະຮູບ ແລະກະສັດຕ່າງໆ. ບອກເລີຍວ່າສີມືຊ່າງທີ່ມາເຮັດ ແມ່ນປານີດ ແລະໃສ່ໃຈທຸກລາຍລະອຽດອີ່ຫຼີທຸກຄົນ. ຢາກໃຫ້ທຸກໆຄົນໄດ້ມາເຫັນດ້ວຍຕາຂອງໂຕເອງເດີ. ແລະນີ້ກະເປັນພາບຈຳລອງບານປະຕູສິມ ສາມາດມາຖ່າຍຮູບລຽງກັນໄດ້ເລີຍ. ຕອນນີ້ເຮົາກຳລັງຈະລົງໄປອີກໂຊນໜຶ່ງ ເຊິ່ງໂຊນນີ້ເນາະ ໄກດ໌ທ່ຽວເພິ່ນຈະແນະນຳວ່າຈະເປັນໂຊນໄຮໄລຂອງພິພິທະພັນນີ້ເລີຍ. ໄປຊົມນຳກັນເລີຍ. ຕັ້ງແຕ່ລົງລິບມາກໍຮູ້ສຶກເຖິງຄວາມຂັງ, ຄວາມເຢັນ, ຄວາມອຶມຄຶມ ແລະຢູ່ຕໍ່ໜ້າແມ່ຄ້ານີ້ກໍຄືທ່ອນໄມ້ທີ່ມີມູນລະຄ່າ 800 ລ້ານກີບ. ຟັງບໍ່ຜິດເດີທຸກຄົນ 800 ລ້ານກີບເນາະ. ສຸດຍອດຂອງຜົນງານສິລະປະອີ່ຫຼີເລີຍ. ພາຍໃນກໍຈະມີໂຄນໄມ້ ມີຮາກໄມ້ ເຫງົ້າໄມ້ທີ່ເພິ່ນນຳມາແກະສະຫຼັກເປັນຮູບວັດຖຸບູຮານ, ຮູບພະພຸດທະຮູບ ແລ້ວກໍຮູບສັດຕ່າງໆ. ງາມໆ ອະລັງການເລີຍທຸກຄົນ. ເຮົາກໍຈະຍ່າງຢ້ຽມຊົມໄປເລື້ອຍໆເນາະ, ຈະມີຮູບແຕ້ມວິຈິດສິນ, ຮູບແກະສະຫຼັກຕ່າງໆທີ່ສວຍສົດງົດງາມ. ແລ້ວກະອາດຈະເປັນຮູບຝາປະຕູສິມ, ອັນນີ້ກະຮູບນົກຍູງ. ຂາກັບທຸກຄົນຢ່າລືມຖ່າຍຄລິບໄວ້ເດີ ແລ້ວຈະໄດ້ຄລິບງາມໆ ແບບທີ່ແມ່ຄ້າຫາກະລົງ.